ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ສະມາຊິກສະພາປະຊາຊົນແຂວງຈຳປາສັກປະຈຳເຂດເລືອກຕັ້ງເມືອງຊະນະສົມບູນ ເຄື່ອນໄຫວພົບປະຢ້ຽມຢາມ ແລະ ເຜີຍແຜ່ຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກ. ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ສະມາຊິກສະພາປະຊາຊົນແຂວງຈຳປາສັກປະຈຳເຂດເລືອກຕັ້ງເມືອງຊະນະສົມບູນ ນຳໂດຍທ່ານນາງ ພອນເພັດ ອຸ່ນແກ້ວ ຮອງປະທານກຳມາທິການກົດໝາຍ ແລະ ຍຸຕິທຳ ສະພາແຫ່ງຊາດ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນພ້ອມຄະນະ ໄດ້ເຄື່ອນໄຫວລົງພົບປະຢ້ຽມຢາມ ແລະ ເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃຫ້ແກ່ພະນັກງານ, ສະມາຊິກພັກ, ພະນັກງານ, ລັດຖະກອນຢູ່ທີ່ເມືອງຊະນະສົມບູນ, ໂດຍມີທ່ານ ອຳໄຊ ພອນມະນີ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍບັນດາທ່ານການນຳຂອງເມືອງ, ພະນັກງານ, ສະມາຊິກພັກ, ພະນັກງານ, ລັດຖະກອນແຕ່ລະກົມກອງ, ຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ໃນໂອກາດນີ້, ທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານສະພາບລວມໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງໃນປີ 2025 ໂດຍລວມເສດຖະກິດຂອງເມືອງມີການຂະຫຍາຍຕົວໃນລະດັບ 7.28 ສ່ວນຮ້ອຍ, ລວມຍອດຜະລິດຕະພັນ GDP ບັນລຸໄດ້ 1,474.17 ຕື້ກີບ, ສະເລ່ຍຕໍ່ຫົວຄົນໄດ້ 18,034,767 ກີບຕໍ່ຄົນ. ໂຄງປະກອບເສດຖະກິດຂະແໜງກະສິກຳ ແລະ ປ່າໄມ້ກວມເອົາ 46.23 ສ່ວນຮ້ອຍ, ຂະແໜງອຸດສາຫະກຳ ແລະ ຫັດຖະກຳກວມເອົາ 33.45 ສ່ວນຮ້ອຍ, ຂະແໜງບໍລິການ ແລະ ທ່ອງທ່ຽວກວມເອົາ 20.32 ສ່ວນຮ້ອຍ. ດ້ານການຄົມມະນາຄົມ ມີເສັ້ນທາງປູຢາງ, ທາງຫຼວງແຫ່ງຊາດ, ທາງຫຼວງແຂວງຕັດຜ່ານ 36 ກິໂລ. ບ້ານທີ່ສາມາດເຂົ້າເຖິງດ້ວຍທາງລົດໄດ້ສອງລະດູ ກວມເອົາ 97.8 ສ່ວນຮ້ອຍ. ລະບົບໄຟຟ້າ ແລະ ນ້ຳປະປາ, ປະຊາກອນມີໄຟຟ້າຊົມໃຊ້ຖາວອນກວມ 98 ສ່ວນຮ້ອຍ ແລະ ມີນ້ຳປະປາ, ນ້ຳສະອາດຊົມໃຊ້ກວມເອົາ 97 ສ່ວນຮ້ອຍ. ພ້ອມນີ້ຍັງສາມາດດຶງດູດແຫຼ່ງທຶນເຂົ້າໃສ່ໃນການພັດທະນາເສດຖະກິດ ປະຕິບັດໄດ້ 86.77 ຕື້ກີບ, ທຽບໃສ່ແຜນເທົ່າກັບ 54.93 ສ່ວນຮ້ອຍ. ໃນນັ້ນ, ການລົງທຶນຈາກພາກລັດ 24.91 ຕື້ກີບ, ກວມເອົາ 28.71 ສ່ວນຮ້ອຍ. ທຶນການຊ່ວຍເຫຼືອເພື່ອພັດທະນາ 6.79 ຕື້ກີບ, ກວມເອົາ 7.82 ສ່ວນຮ້ອຍ. ການປ່ອຍສິນເຊື່ອທັງໝົດ 1.22 ຕື້ກີບ, ກວມເອົາ 1.41 ສ່ວນຮ້ອຍ. ດຶງດູດການລົງທຶນຂອງເອກະຊົນພາຍໃນ ແລະ ຕ່າງປະເທດ 53.85 ຕື້ກີບ, ກວມເອົາ 62.6 ສ່ວນຮ້ອຍຂອງການລົງທຶນຂອງລັດ. ສຳລັບການຈັດເກັບລາຍຮັບເຂົ້າງົບປະມານແຫ່ງລັດຂອງເມືອງ ນັບແຕ່ຕົ້ນປີ 2026 ເຖິງປັດຈຸບັນ ສາມາດປະຕິບັດໄດ້ 6 ຕື້ 188 ລ້ານ 946,302 ກີບ, ເທົ່າກັບ 61 ສ່ວນຮ້ອຍຂອງແຜນການ. ຕໍ່ຈາກນັ້ນ, ບັນດາທ່ານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນ ກໍໄດ້ຜັດປ່ຽນກັນຂຶ້ນເຜີຍແຜ່ເນື້ອໃນຈິດໃຈຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ເພື່ອຊີ້ແຈງໃຫ້ພະນັກງານ, ສະມາຊິກພັກ, ພະນັກງານ, ລັດຖະກອນທົ່ວເມືອງຊະນະສົມບູນທີ່ເຂົ້າຮ່ວມໄດ້ຮັບຊາບ ແລະ ເຂົ້າໃຈຢ່າງເລິກເຊິ່ງ. ພ້ອມນີ້ຍັງເປີດເວທີຮັບຟັງຄຳຄິດຄຳເຫັນ, ຄຳສະເໜີ ແລະ ບັນຫາຄວາມຫຍຸ້ງຍາກຕົວຈິງຂອງຜູ້ເຂົ້າຮ່ວມ, ກໍຄືມີສິດເລືອກຕັ້ງໂດຍກົງ, ເພື່ອນຳໄປຄົ້ນຄວ້າ, ພິຈາລະນາ ແລະ ປັບປຸງແກ້ໄຂຕາມຂັ້ນຕອນ.